ສຳລັບບົດຮຽນມື້ນີ້ ໄຊຈະມາສອນເລື່ອງການຕິດຕັ້ງທີມໃນເວີດເພດ ເຊິ່ງຈະມີຫົກເນື້ອໃນສຳຄັນຄື ໜຶ່ງ ທີມແມ່ນຫຍັງ? ສອງ ຄວາມສຳຄັນ, ສາມ ທີມມີຈັກແບບ? ສີ່ ການຕິດຕັ້ງທີມ, ຫ້າ ການນຳໃຊ້, ຫົກ ວິທີການປ່ຽນທີມໃນເວີດເພດ. ບົດຮຽນຈະເປັນແນວໃດນັ້ນ ກໍເຊີນຕິດຕາມໄດ້ເລີຍ. ໜຶ່ງ ທີມແມ່ນຫຍັງ? ທີມ ຫຼື ເອີ້ນອີກຊື່ໜຶ່ງວ່າ ເວີດເພດທີມ ຄືໜ້າຕ່າງຂອງເວີດເພດ ມີໄວ້ສຳລັບປ່ຽນແປງ, ແກ້ໄຂໂຄງສ້າງຂໍ້ມູນຕ່າງໆ, ຊ່ວຍເຮັດໃຫ້ເວັບຂອງເຮົາສວຍງາມ ແລະ ສົມບູນແບບຍິ່ງຂຶ້ນ. ສອງ ຄວາມສຳຄັນຂອງທີມ. ທີມແມ່ນມີຄວາມສຳຄັນຫຼາຍ, ທຸກໆເວີດເພດຈຳເປັນຕ້ອງມີ ແລະ ຂາດບໍ່ໄດ້. ທີມມີຄວາມສຳຄັນຕໍ່ການເຮັດ SEO ເພາະຈະເຮັດໃຫ້ເວັບສວຍງາມ, ດຶງດູດຄົນເຂົ້າມາເວັບໄຊເຮົາຫຼາຍຂຶ້ນ ແລະ ຍັງສະແດງອອກເຖິງການເປັນມືອາຊີບ ແລະ ທັກສະໃນການອອກແບບເວັບໄຊອີກດ້ວຍ. ສາມ ທີມມີຈັກແບບ? ໂດຍທົ່ວໄປແລ້ວ ທີມມີສອງແບບຄື ໜຶ່ງ ແບບເສຍເງິນ, ສອງ ແບບບໍ່ເສຍເງິນ. ແຕ່ຖ້າຫາກແບ່ງຕາມການນຳໃຊ້ລາຍລະອຽດຕາມເຕັກນິກແລ້ວ, ທີມແບ່ງອອກເປັນຫ້າຄື ໜຶ່ງ ທີມເວີດເພດປົກກະຕິ, ສອງ ບິວເດີທີມ, ສາມ ທີມເຟຣມເວີກ, ສີ່ ສະຕາດເຕີທີມ, ຫ້າ ຊີລທີມ. ເຊິ່ງໄຊຈະສອນໃຊ້ນີ້ແມ່ນໃຊ້ທີມທີ່ເສຍເງິນ ຫຼື ບິວເດີທີມ ຍ້ອນວ່າໃຊ້ໄດ້ດີ, ມີປະສິດທິພາບສູງ, ຄົບຖ້ວນສົມບູນແບບກວ່າ. ສຳລັບລາຍລະອຽດຂອງແຕ່ລະທີມ, ແຕ່ລະແບບນັ້ນ, ດຽວໄຊຈະແປະລິ້ງເປັນບົດຄວາມໄວ້ໃຫ້ອ່ານ ສຳລັບຄົນທີ່ສົນໃຈລາຍລະອຽດກ່ຽວກັບທີມແຕ່ລະປະເພດນັ້ນ. ສີ່ ການຕິດຕັ້ງທີມ. ສຳລັບການຕິດຕັ້ງທີມລົງໃນເວີດເພດກໍບໍ່ໄດ້ຍາກປານໃດ. ໂດຍທົ່ວໄປແລ້ວແມ່ນຂຶ້ນກັບທີມນັ້ນໆວ່າໜັກບໍ່, ມີໄຟລ໌ຫຼາຍສ່ຳໃດ. ຖ້າຫາກມີລາຍລະອຽດຫຼາຍ, ການຕິດຕັ້ງກໍຈະໄດ້ໃຊ້ເວລາດົນ ແລະ ຫຼາຍຂັ້ນຕອນ. ແຕ່ຖ້າຫາກວ່າເປັນທີມທຳມະດາ ກໍຕິດຕັ້ງແປັບດຽວກໍສຳເລັດແລ້ວ. ຈະເປັນແນວໃດນັ້ນ ໄປຕິດຕາມກັນເລີຍ. ສຳລັບການຕິດຕັ້ງທີມໃນເວີດເພດ ແມ່ນໄປທີ່ຫຼັງບ້ານຂອງເວີດເພດ ແລ້ວໄປທີ່ແອັບເພຍແຣນ ເລືອກທີມ. ຫຼັງຈາກທີ່ເຮົາໄດ້ເຂົ້າມາໃນນີ້ແລ້ວ ກໍຈະເຫັນໄດ້ວ່າມີຢູ່ສາມທີມ, ເຊິ່ງສາມທີມນີ້ແມ່ນທີມທີ່ເວີດເພດໄດ້ໃຫ້ເຮົາມາ ຫຼັງຈາກທີ່ເຮົາໄດ້ຕິດຕັ້ງເວີດເພດໃນທຳອິດ. ສຳລັບທີມທີ່ໄຊຈະສອນໃນການຕິດຕັ້ງນີ້ຄື ແຟດຊຳ. ການຕິດຕັ້ງແມ່ນໄປທີ່ແອັດນິວ ແລ້ວໄປທີ່ອັບໂຫຼດທີມ ແລ້ວເລືອກໄປທີ່ຈູສໄຟລ໌. ຫຼັງຈາກນັ້ນກໍເລືອກທີມທີ່ເຮົາຈະຕິດຕັ້ງນັ້ນ. ຫຼັງຈາກທີ່ເຮົາເລືອກທີມໄດ້ແລ້ວ, ເຮົາກົດທີ່ອິນສະຕໍນາວ. ໃນລະຫວ່າງລໍຖ້າການຕິດຕັ້ງທີມ, ເຊິ່ງເວີດເພດຈະຕິດຕັ້ງທີມໃຫ້ເຮົາອັດຕະໂນມັດ, ເຊິ່ງທີມແຟດຊຳ ຄືທີມທີ່ໄດ້ຮັບຄວາມນິຍົມຫຼາຍທີ່ສຸດໃນປັດຈຸບັນນີ້, ຍ້ອນວ່າແຟດຊຳ ຄືທີມສຳລັບອີຄອມເມີດ ຂາຍເຄື່ອງສິນຄ້າອອນລາຍ ທຸກລະບົບຕາມທີ່ລູກຄ້າຕ້ອງການ, ເຊິ່ງລາຍລະອຽດນັ້ນ ໄຊຈະແປະລິ້ງໄວ້ທີ່ດ້ານລ່າງວ່າແຟດຊຳແມ່ນຫຍັງ, ໃຊ້ງານແນວໃດ. ຫຼັງຈາກນັ້ນເຮົາມາກົດທີ່ແອັກຕິເວດ ແລະ ນີ້ກໍຄືຂັ້ນຕອນການຕິດຕັ້ງຂອງແຟດຊຳ. ກົດໄປທີ່ເລັດສ໌ໂກ ຄອນຕິນິວ. Create and use Silk Theme. Continue. Continue. ມາຮອດນີ້ກໍຖືວ່າການຕິດຕັ້ງ Flatsome ໃກ້ຈະສຳເລັດແລ້ວ. ຫຼັງຈາກນັ້ນເລື່ອນລົງມາດ້ານລຸ່ມແລ້ວກົດ Continue ຕໍ່. ຫຼັງຈາກນັ້ນກົດຢືນຢັນການນຳໃຊ້. ມາຮອດນີ້ການຕິດຕັ້ງ Flatsome ກໍໄດ້ສຳເລັດແລ້ວ. ຫຼັງຈາກນັ້ນໄປທີ່ກັບສູ່ຫຼັງບ້ານຂອງ WordPress. ຫຼັງຈາກທີ່ເຮົາໄດ້ຕິດຕັ້ງ Flatsome ໄປແລ້ວ ກໍຈະເຫັນໄດ້ວ່າໄດ້ມີເພີ່ມໄອຄອນເມນູຕ່າງໆຂຶ້ນມາອີກ. ຫຼັງຈາກທີ່ເຮົາໄດ້ຕິດຕັ້ງ Flatsome ໄປແລ້ວ ກໍໄປທີ່ໜ້າບ້ານຂອງເວັບໄຊ. ນີ້ຄືໜ້າເວັບໄຊທີ່ເຮົາຍັງບໍ່ທັນໄດ້ມີການອັບເດດ. ຫຼັງຈາກທີ່ເຮົາຕິດຕັ້ງ Flatsome ໄປແລ້ວ ມາເບິ່ງກັນວ່າໜ້າຕ່າງເວັບໄຊຈະອອກມາໃນລັກສະນະໃດ. ກົດ Refresh ໜຶ່ງທີ. ແລະ ນີ້ກໍຄືໜ້າຕ່າງຂອງ Flatsome ທີ່ລະບົບໃຫ້ເຮົາມາໃນເບື້ອງຕົ້ນ. ແລະ ນີ້ກໍຄື Flatsome ທີ່ເຮົາໄດ້ຕິດຕັ້ງລົງໃນ WordPress ເຊິ່ງກໍມີລະບົບ Account ຂອງເຮົາເນາະ, ກໍມີ Slider ມີ Blog ມີ Best Selling Product ມີຫຼາຍໆຢ່າງເນາະ. ຫ້າ ການນຳໃຊ້ທີມ. ສຳລັບການນຳໃຊ້ທີມແຕ່ລະປະເພດແມ່ນແຕກຕ່າງກັນ, ຍ້ອນວ່າແຕ່ລະທີມໄດ້ອອກແບບມາສະເພາະດ້ານໃຫ້ເໝາະສົມແກ່ການນຳໃຊ້, ເຊັ່ນ ທີມຂາຍເຄື່ອງສິນຄ້າອອນລາຍ, ທີມການສຶກສາ, ທີມໂຮງແຮມ, ຂ່າວສານຂໍ້ມູນ ເປັນຕົ້ນ. ແລະ ທີ່ຜ່ານໄປນັ້ນກໍຄືການຕິດຕັ້ງທີມໃນ WordPress. ຖ້າຫາກໃຜຍັງບໍ່ເຂົ້າໃຈ ຫຼື ຕ້ອງການຢາກຖາມລາຍລະອຽດເພີ່ມເຕີມ ກໍສາມາດສອບຖາມ ຫຼື ຕິດຕໍ່ເຂົ້າມາໄດ້. ສຳລັບວິດີໂອນີ້ກໍມີສ່ຳນີ້, ສ່ວນວິດີໂອຕໍ່ໄປຈະເປັນການສອນເລື່ອງການແກ້ໄຂ, ການຕົບແຕ່ງ, ການເພີ່ມເຕີມລະບົບເວັບ ແລະ ສິ່ງສຳຄັນຫຼາຍໆຢ່າງອີກ. ຈະເປັນແນວໃດນັ້ນ ກໍສາມາດຕິດຕາມໄດ້. ສຳລັບໃຜ, ບໍລິສັດ, ຫ້ອງການ, ອົງກອນ, ໂຮງຮຽນ, ໂຮງແຮມ, ຂາຍເຄື່ອງອອນລາຍ ທີ່ຕ້ອງການຢາກຮຽນສ້າງອອກແບບເວັບໄຊສຳເລັດຮູບ ສາມາດຕິດຕໍ່ສອບຖາມໄດ້. ຊ່ອງທາງຕິດຕໍ່ທາງ Facebook, ໂທ, WhatsApp, ອີເມວ ເຊິ່ງຈະຂຶ້ນຂໍ້ມູນໄວ້ໃຫ້ໃນທ້າຍຄລິບ ແລະ ຕິດແປະໃນວິດີໂອນີ້. ສຸດທ້າຍນີ້ຂໍຂອບໃຈສຳລັບການຮັບຊົມ. ຝາກກົດໄລ, ກົດແຊ, ກົດຕິດຕາມແດ່ເດີ້. ໄຊນິພອນ ສອນສ້າງເວັບ.